ສະບາຍດີເດີ ມື້ນີ້ແມ່ນວັນອາທິດເນາະ ເຮົາມາເບິ່ງສວນກັນວ່າເປັນຈັ່ງໃດ. ວັນທີເດືອນ 7 ເດືອນຈຸລາຍ ເດືອນ 7 ວັນທີ 19 2026 ເດີ. ເຮົາມາເບິ່ງວ່າສວນຂອງເຮົາເປັນແບບໃດແລ້ວ. ອັນນີ້ແມ່ນຕົ້ນໝາກເຜັດ ເຮົາຂາຍເດີ ຕົ້ນໝາກເຜັດນີ້ ຕົ້ນນີ້ 30 ດອນ ເພາະວ່າມັນ 10 ແກລອນຫັ້ນນະ. ຄັນຜູ້ໃດສົນໃຈຕິດຕໍ່ມາເດີ ກຳລັງເປັນຫຼາຍໆ. ອັນນີ້ຄືກັນ ຕົ້ນລະ 30 ດອນ. ອັນນີ້ເປັນແລ້ວ ສຸກແລ້ວ ໝາກເຜັດນີ້. Come look at, you see all of this. ອັນນີ້ຕົ້ນໃຫຍ່ ຕົ້ນ 50 ດອນເນາະ ມັນຢູ່ 10 ແກລອນ. ໂຕນັ້ນຄືຊິແມ່ນ 7 ແກລອນ 10 ແກລອນ 50 ດອນເດີ. ອັນນີ້ແມ່ນຕົ້ນໄມ້ນາງກວັກຂອງພວກເຮົາ ພວກເຮົາກໍຂາຍໝົດ. ອັນນີ້ແມ່ນ ໂອ້ ກຳລັງຈະເປັນດອກ. ອັນນີ້ແມ່ນຕົ້ນຍົກເດີນີ້ເດີ ສົນໃຈ. ເຮົາມີ ອັນນີ້ເຂົາເຈົ້າເອີ້ນວ່າດອກແຈສມິນເນາະ. ອາຫານຕົ້ນໃຫຍ່ເຮົາກໍຂາຍຄືກັນ. ເຮົາມີຫຼາຍໆຕົ້ນ ເອົາມາໃຫ້ເບິ່ງ. ອັນນີ້ແມ່ນຫົວໃຈເພັດ ຊື່ຂອງເພິ່ນແທ້ເຮົາບໍ່ຮູ້. ອັນນີ້ນີ້ກຳລັງອອກດອກ. ອັນນີ້ເຂົາເຈົ້າເອີ້ນວ່າກະເປົາເງິນເດີນີ້ເດີ. ຖ້າຜູ້ໃດສົນໃຈ ເຮົາມີຫຼາຍແລ້ວ ເຮົາຈະແບ່ງປັນຫັ້ນນະ. ຄັນວ່າຂາຍກະແມ່ນ ແບ່ງປັນກະແມ່ນ. ຂາຍໝາຍຄວາມວ່າຄ່າກະປ໋ອງເຮົາ ຄ່າເຮົາລ້ຽງດູເນາະ ແລ້ວກະຄ່າດິນຄ່າຫຍັງ. ອັນນີ້ແມ່ນດອກແຈສມິນ ຫອມໆເດີ. ມັນຫຼາຍຊັ້ນ. ອັນນີ້ແມ່ນຜັກຫວານ ເຂົາເຈົ້າເອີ້ນຫັ້ນນະ ມັນຂິວດອກ ແຕ່ວ່າເຮົາເອົາໄປລວກນ້ຳ ຫຼືເຮົາໄປຕົ້ມນ້ຳຫັ້ນ ແມ່ນຫວານ ຫວານເຮົາກິນໄດ້ ກໍເລີຍເອີ້ນຜັກຫວານເນາະ. ບາງຄົນເຂົາເຈົ້າກໍເອີ້ນຜັກຫວານ ຊື່ແທ້ຫັ້ນເຮົາກໍບໍ່ຮູ້. ເປັນແບບນີ້ແຫຼະ ປູກສອງຕົ້ນນະ ເຮືອນໜຶ່ງຫັ້ນເຫຼືອກິນແລ້ວ ເພາະວ່າມັນເປັນຈັ່ງຊີ້ ແລ້ວເຮົາກໍບິດໄປ ແຮ່ງບິດແຮ່ງແຕກເດີ. ອັນນັ້ນແມ່ນໝາກເລັ່ນເຮົາ. ອັນນີ້ກະຖິນ. ອັນນີ້ນີ້ ບາງຄົນກໍເຄີຍຈະເຫັນແລ້ວເນາະ ຂອງເຮົານີ້ແມ່ນຕົ້ນ miracle fruit ມະຫັດສະຈັນ ເຂົາເຈົ້າເອີ້ນຫັ້ນນະ ກຳລັງເປັນໝາກ ກຳລັງເປັນດອກຫຼາຍໆນີ້ ເປັນດອກສີແດງ. ຕົ້ນນີ້ນີ້ມີຜົນປະໂຫຍດແບບທີ່ວ່າ ຄັນເຮົາຢາກກິນໝາກສົ້ມ ເຮົາກິນອັນນີ້ກ່ອນ ແລ້ວໄປກິນໝາກສົ້ມ ມັນຈະຫວານ ຫວານຫຼາຍ. ອັນນີ້ໝາກກອກ ຕົ້ນໝາກກອກຂອງເຮົາ. ອັນນີ້ໝາກຫຸ່ງ ຍັງບໍ່ທັນເປັນໝາກເທື່ອໂຕນີ້. ອັນນີ້ກໍໝາກກອກຂອງເຮົາ ໝາກເຜັດ ໝາກເຜັດຂອງເຮົາໂຕນີ້ຊິຂາຍ 40 ດອນ ຜູ້ໃດສົນໃຈເນາະ. ເອົາໂຕນີ້ 40 ດອນບໍ່ ຫຼືວ່າຊິເອົາໂຕນີ້ 55 ດອນ? ໂຕນີ້ໃຫຍ່ຫຼາຍເດ້ນີ້ ເປັນຫຼາຍໆ ມັນຢູ່ໃນ 10 ກາລອນຫັ້ນນະ. ແລ້ວກໍມັນກໍຕົ້ນໃຫຍ່ຕົ້ນງາມ. ຜູ້ໃດມັກກິນໝາກເຜັດ ຢາກກິນສົດ ແລ້ວບໍ່ຢາກປູກ ກໍບໍ່ມີເນື້ອທີ່ປູກເນາະ ເຮົາປູກໃຫ້ແລ້ວ. ສົນໃຈກໍຕິດຕໍ່ນຳເຮົາມາເລີຍ ເຮົາປູກໃຫ້ແລ້ວ ເປັນແລ້ວ ກຳລັງຊິເປັນອີກກໍຫຼາຍ. ມັນເປັນມາແລ້ວພໍດີຄຸຍກະປິເລີຍນີ້ ພໍດີຕຳແຈ່ວເບິ່ງດູນີ້. ເຮົາເຮັດໃຫ້ລຽບຮ້ອຍລະ ບໍ່ຕ້ອງໄປຫຍຸ້ງຍາກຫົດນ້ຳ ບໍ່ຕ້ອງໄປເທກແຄ ຍົກຈັ່ງຊີ້ໄປໂລດ ໄດ້ກິນເລີຍ. ອັນນີ້ກໍດອກໄມ້ເນາະ ເຂົາເຈົ້າເອີ້ນວ່າ blueberry smoothie ໂຕນີ້. ມະຂາມເຮົາກໍມີໄດ໋ ນີ້ເດ້ ມະຂາມນະ ມັນເປັນມະຂາມ ປູກໄວ້ພໍໃຫ້ມັນມີເນາະ. ບາງເທື່ອຈະເຮັດແກງປາບໍ ເອົາໃບມັນໄປໃສ່ ມັນກໍດີ ດີກວ່າເຮົາເອົາຜົງມະຂາມຫັ້ນນະ ເຂົາເຈົ້າຊື້ສຳເລັດຮູບມາ ມັນເປັນຜົງເອົາໃສ່ຫັ້ນເນາະ. ອັນນີ້ນີ້ແມ່ນໝາກຂີ້ຫູດເນາະ ອັນນີ້ນະ ເປັນໝາກຫຼາຍໆ ປີນີ້ ງາໃດກໍເປັນໝາກໝົດ ໝາກເຕັມເດີ. ຕົ້ນຂີ້ຫູດນີ້ ເຮົາກໍມີຫຼາຍປີແລ້ວ ນີ້ ບໍ່ຄ່ອຍຈະມີໜາມປານໃດເດີຕົ້ນນີ້. ເຂົາເຈົ້າວ່າເປັນຕົ້ນແມ່ຕົ້ນຜູ້. ອັນນີ້ແມ່ນໝາກພີຊເຮົາ ພີຊໜ່ວຍໃຫຍ່ເດ້ ແຊບໆ. ອັນນີ້ແມ່ນໝາກຟິກເຮົາເນາະ. ບັດນີ້ມາເບິ່ງດອກໄມ້ຂອງເຮົາ ເຮົາກໍປູກໄວ້ ອອກມາກໍງາມຫູງາມຕາ ງາມຫຼາຍເດີ. ມັນກໍເປັນຫຼາຍ ແລ້ວກໍຫ່ຽວກໍຫຍັງ. ອັນນັ້ນແມ່ນໝາກພລັມເຮົາ ໝາກພລັມກໍເປັນໜ່ວຍໃຫຍ່ໆ ໄດ້ກິນລະ. ອັນນີ້ນີ້ ແມ່ນດອກໄມ້ເນາະ ເຮົາກໍປູກຈັ່ງຊີ້ແຫຼະ ໄວ້ກັບພະ ພໍໄດ້ເບິ່ງງາມຫູງາມຕາ ຫຼັງບ້ານເຮົາ. ໄປ ເຮົາມາເບິ່ງສວນເຮົາປີນີ້. ອັນນີ້ແມ່ນອັນຍ່າງຊີ້ນຫັ້ນນະ. ອັນນີ້ແມ່ນ food grade silicone ເອົາໃສ່ເພື່ອວ່າບໍ່ໃຫ້ມັນອັນອອກ ແລ້ວກໍແມງວັນເຂົ້າໄດ້ເນາະ ມັນບໍ່ເປັນຫຍັງ. ອັນນີ້ມັນ food grade silicone. ເຮົາກໍເຮັດອັນຍ່າງຊີ້ນແບບສະອາດສະອາດ ກິນສະອາດໂລດ. ຫັ້ນເດ ເຮົາຍ່າງຊີ້ນມັນກໍເປັນຕາໜ່າງຈັ່ງຊີ້. ອັນນີ້ເຮົາກໍເອົາອອກໄດ້ ຕາໜ່າງຂອງເຮົານີ້. ຜູ້ໃດມັກຍ່າງຊີ້ນ ມີເຮັດຊີ້ນແຫ້ງຫັ້ນນະ ເຮັດແບບນີ້ກໍດີເດີ ເຮົາຄ້ຳໄວ້. ແລ້ວທາງລຸ່ມເຮົາກໍເອົາໃສ່ອັນນັ້ນໃດ ເອົາໃສ່ຕາໜ່າງຢູ່ທາງລຸ່ມນີ້ ບໍ່ໃຫ້ແມງວັນເຂົ້າທາງເທິງທາງລຸ່ມ ບໍ່ໄດ້. ຄັນເຮົາຈະຍົກຍ້າຍ ເຮົາກໍສະບາຍ ເຮົາກໍຍົກຈັ່ງຊີ້ ຄົນໜຶ່ງກໍຍົກຊັ້ນ ຄົນໜຶ່ງກໍຍົກນີ້ເນາະ. This is a beef jerky drying rack husband made for me. ອັນນີ້ແມ່ນບ່ອນເຮົາເອົາໄວ້ ກໍສະບາຍຈັ່ງຊີ້ໂລດ. ອັນນີ້ກໍໝາກຟິກເຮົາເນາະ ເຄີຍໄດ້ເຮັດວິດີໂອອອກໄປແລ້ວ. ຕົ້ນກຸຫຼາບ ເຮົາມັກຄວາມສວຍຄວາມງາມ. ອັນນີ້ກໍກຸຫຼາບຫອມໆ ຊື້ນຳ David Austin. ອັນນີ້ກໍແມ່ນມັນຂຶ້ນເອງ ແກ່ນມັນຕົກລົງມາ. ໝາກກະຖິນ ໝາກກະຖິນເຮົາມີຫຼາຍ. ອັນນີ້ງາມ. ເຮົາມີອັນນັ້ນເດີ ເຮົາມີຫົວ ຄັນໃຜສົນໃຈຫັ້ນນະ. ມັນມີອີກເຊື້ອໜຶ່ງ ອັນນີ້ເຂົາເຈົ້າເອີ້ນວ່າ single ເນາະ ມັນອອກມາ. ມັນມີເຊື້ອໜຶ່ງອີກທີ່ວ່າມັນເປັນ double. ເຮົາມີຫົວ ມັນຍັງບໍ່ທັນຂຶ້ນເທື່ອ ມັນອອກມາເປັນຫຼາຍໆຊັ້ນຫັ້ນນະ. ອັນນີ້ແມ່ນ hosta ດອກ hosta ນີ້ກິນໄດ້ເດີ. ມັນເປັນລຳຂຶ້ນມາຈັ່ງຊີ້ຫັ້ນນະ ກ່ອນມັນຊິອອກດອກ ມັນກຳລັງເປັນລຳ ເປັນໜໍ່ມັນຫັ້ນນະ. ກິນຄືອັນ asparagus ກິນຄືໜໍ່ໄມ້ ກິນຄື asparagus ນະ. ຜູ້ໃດຢູ່ລັດທາງພາກເໜືອຫັ້ນນະ ກິນໄດ້ເດີ hosta ນີ້. ອັນນັ້ນມັນ ນີ້ກຳລັງຊິອອກ ງາມໆ. ອັນນີ້ກໍແມ່ນດອກໄມ້ເນາະ ດອກຈຳປາ. ຄິດວ່າເຮືອນຄົນລາວຕ້ອງມີດອກຈຳປາຫັ້ນນະ ກໍເລີຍເອົາມາໄວ້. ຖ້າຜູ້ໃດສົນໃຈ ມັນແຕກງ່າງາມໆ. ຜູ້ໃດສົນໃຈຢາກເອົາງ່າມັນໄປປູກ ຕອນເຮົາຊື້ມາງ່າມັນກໍສ່ຳນີ້ແຫຼະ ຕົ້ນສ່ຳນີ້ແຫຼະ ຊື້ຈາກ nursery ຫັ້ນນະ 45 ດອນໄດ້ສ່ຳນີ້ຫັ້ນນະ ຄຸນ້ອຍໆດອກ. ເອົາມາ 1 gallon pot ກາລອນໜຶ່ງສ່ຳນີ້ ເຮົາເອົາມາ ນີ້ເບິ່ງດູມັນແຕກນີ້ ແຕກຫຼາຍ. ຜູ້ໃດສົນໃຈເນາະ ຢາກເອົາແນວມັນຫັ້ນນະໄປປູກ ເຮົາຊິເອົາອອກໃຫ້ ລາຄາເວົ້າກັນເອງເນາະ. ຜູ້ໃດສົນໃຈ ຄັນຜູ້ໃດບໍ່ຢາກໄດ້ ຫຼືວ່າເອົາໄປໄວ້ໃນເຮືອນແມ່ນຫຍັງກໍໄດ້ຫັ້ນນະ ມັນງາມຫຼາຍ. ດອກອັນນີ້ກໍງາມໆ. ຄົນສ່ວນຫຼາຍເຂົາເຈົ້າມີດອກສີຂາວຫັ້ນນະ ໂຕນີ້ນີ້ນະ. ນີ້ ເຮົາມີສີນີ້ກັບສີເຫຼືອງເດີ. ເຮົາຊື້ເອົານຳ Botanical Garden in Fort Worth. Botanical Garden ນີ້ປີໜຶ່ງເຂົາເຈົ້າຊິມີເທື່ອໜຶ່ງ ເຂົາເຈົ້າສຳລັບຊິຂາຍ ແລະ ຂາຍຕົ້ນໄມ້ບໍ ຂາຍຫົວພວກນີ້ແຫຼະ in spring time ຍາມເດືອນ 4 ຄິດວ່າເດືອນ 4 ນີ້ແຫຼະ ເຂົາເຈົ້າຂາຍນະ ປີໜຶ່ງເທື່ອໜຶ່ງ. ແລ້ວເຮົາໄປຊື້ຕົ້ນໄມ້ນຳເຂົາເຈົ້າໄດ້ ຜັກປູກບໍ ຂອງພວກນີ້ມັນເປັນຫົວ. ອັນນີ້ແມ່ນດອກກຸຫຼາບ ດອກກຸຫຼາບຂອງເຮົານີ້ with exception of two, all of them are from David Austin, all of my roses. Okay, this one is called Golden Celebration. ໂຕນີ້ກຳລັງຊິອອກດອກ ບໍ່ຮູ້ ບໍ່ຈື່. ອັນນີ້ກໍເອົາມານຳ Botanical Garden sale, annual sale. I got a bulb from them. So this is called butterfly pea. It comes out beautiful blue purple. I have a lot last year and I don't want to grow anymore. So every time I saw this, I just pull it up. Okay. ອັນນີ້ແມ່ນດອກກຸຫຼາບ ບໍ່ແມ່ນດອກກຸຫຼາບ ດອກຈຳປາເນາະ. ເຮົາກໍຊື້ມາປະມານຕົ້ນສ່ຳນີ້ນີ້ແຫຼະ ຄືກັນກັບໂຕນັ້ນຫັ້ນ ກໍ 45 ດອນໄດ໋ ເຮົາຊື້ສ່ຳນີ້. ແຕ່ວ່າຕັ້ງແຕ່ເອົາມາຫັ້ນສ່ຳນີ້ເນາະ ມັນບໍ່ທັນເປັນດອກເປັນຫຍັງເທື່ອ ມັນໃຫຍ່ຫຼາຍໄດ໋ນີ້. ເຮົາຕັດອອກກໍໄດ້ ແບ່ງປັນກັນກໍໄດ້. ຄືວ່າຄັນຜູ້ໃດສົນໃຈກໍ ໂຕນີ້ບານໃຫຍ່ຫຼາຍ ມັນບານເປັນເດືອນລະໄດ໋ນີ້ ຍັງບໍ່ຫ່ຽວຄືກັນ ມັນບານເປັນເດືອນລະ ຍັງບໍ່ຫ່ຽວ. ເຮົາກະສົນໃຈ ບໍ່ ເຮົາມາໃຫ້ເບິ່ງ ແຕ່ວ່າຖ້າວ່າມີອັນໃດຜູ້ໃດສົນໃຈ ຢາກແບ່ງປັນ ກະຕິດຕໍ່ມາ ລາຄາເຮົາກະເວົ້າກັນເອງເນາະ ສຸດແລ້ວແຕ່ວ່າ ວ່າອັນໃດຫັ້ນນະ ຢູ່ໃນສວນນີ້ ເຮົາແບ່ງປັນໄດ້ໝົດ ແຕ່ມັນກະ ລາຄາຫັ້ນມັນກະສຸດແລ້ວເນາະ ວ່າອັນໃດເປັນອັນໃດຫັ້ນນະ ສົນໃຈກະຢາກໄດ້ຫຍັງກະຕິດຕໍ່ເນາະ. ອັນນີ້ແມ່ນຕົ້ນໝາກຫຸ່ງ ມັນຍາວຫຼາຍ ບໍ່ມັກໃຫ້ມັນຍາວ ເຮົາກະເລີຍເຮັດແບບນີ້ ແລ້ວກະລົ້ມມັນລົງ ແຕ່ວ່າຕົ້ນໃໝ່ນີ້ມັນອອກໄດ໋ນີ້ ຕົ້ນໃໝ່ມັນອອກ ປີນີ້ຄິດວ່າຊິຕັດລົງນີ້ ແລ້ວປ່ອຍໃຫ້ໂຕນີ້ມັນຂຶ້ນ ຫັ້ນເດ ປ່ອຍມັນຂຶ້ນໄປ ມັນເປັນດອກ ແຕ່ຍັງບໍ່ທັນເປັນໝາກເທື່ອ ມັນຄືຊິບໍ່ທັນດອກປີນີ້ຫັ້ນ. ອັນນີ້ແມ່ນເມັດມັນລົງ ກະຖິນນີ້ອອກເຕັມບ້ານເລີຍ. ອັນນີ້ກໍຕົ້ນໝາກຟິກ ນີ້ເດ້ ໂຕນີ້ຫັ້ນເຄີຍເປັນໝາກໃຫ້ກິນແລ້ວ 2 ປີຫຼັງ 2 ປີຊ້ອນ ເປັນໝາກໃຫ້ ມັນອອກມາ ມັນກໍສູງຄືກັນ ກໍເລີຍເອົາມັນລົງຄືກັນ ມັນກໍອອກ ຄິດວ່າຈະປ້ຳມັນລົງ ປີນີ້ເອົາລົງແບບນີ້ເລີຍລະ. ອັນນີ້ແມ່ນໝາກຟິກຂອງເຮົາ ສວນເນາະ. ອັນນັ້ນແມ່ນເຂົາເຈົ້າເອີ້ນ ກິນໄດ້ເດ້ນີ້ ຍອດມັນນີ້ນະ ໄດ້ຍິນວ່າກິນໄດ້ ພວກນີ້ນີ້ ມັນເປັນຫຼາຍ ເຂົາເຈົ້າເອີ້ນວ່າ ວິສເຕີເຣຍເນາະ ວິສເຕີເຣຍ ດອກມັນງາມ. ພວກນີ້ນີ້ນະ ຄັນເຮົາປູກເທື່ອດຽວແລ້ວກໍແລ້ວ ປ່ອຍໃຫ້ມັນເປັນດອກ ປ່ອຍໃຫ້ມັນເປັນເມັດ ແລ້ວມັນຈະຂຶ້ນຢູ່ນຳສວນຂອງເຮົາ ເຮົາບໍ່ຈຳເປັນປູກອີກທຸກປີ. ເຮົາຢູ່ພາກເໜືອຂອງລັດເທັກຊັສ ຖ້າວ່າຢາກກິນໝາກສີດາຫັ້ນນະ ແລ້ວເຮົາບໍ່ມີກຣີນເຮົາສ໌ເນາະ ໝາກສີດາຂອງເຮົາຄືຂອງເອເຊຍຫັ້ນ ມັນປູກແລ້ວບໍ່ໄດ້ ມັນຕາຍ. ອັນນີ້ເຂົາເຈົ້າເອີ້ນວ່າເລມອນກວາວາ ເຮົາປູກໄດ້ ອັນນີ້ມັນໂຄນຮາດີ ແລ້ວມັນກໍເປັນຄືໝາກສີດານ້ອຍຫັ້ນແຫຼະ ມັນຢາກອອກຫວານ ທັງເປືອກມັນສົ້ມ ທັງໃນມັນຫວານ ກໍເລີຍເອົາລອງມາປູກ. ໄດ້ຮຽນຮູ້ນຳໝູ່ ພວກກະໝູ່ກະແມ່ນກັບຄົນທີ່ວ່າເຮົາຮູ້ຈັກຢູ່ໃນກຸ່ມໝາກຟິກນຳກັນ. ອັນນີ້ມັນສວນໝາກຟິກເຮົາເນາະ. ໝາກຟິກນີ້ກະ ເຮົາກະຮຽນຮູ້ນຳເຂົາເຈົ້າ ເຮົາກະໄປຊື້ນຳເຂົາເຈົ້າ ເຂົາເຈົ້າກະບອກວ່າ ເອີ ໄດ້ກິນໝາກສີດາບໍ່? ອ້າວ ບໍ່ ບໍ່ໄດ້ກິນ ເຂົາເຈົ້າກະບອກເຮົາຫັ້ນນະ. ອັນນີ້ແມ່ນໝາກຟິກ ຊິໄດ້ເກັບໄປ ມື້ນີ້ຊິໄປຊຸມເຂົ້າກັນ ຊິໄປຊຸມເຂົ້າ ເບິ່ງ soccer World Cup soccer celebration ເນາະ get together. It's just excuse about the World Cup, but we're gonna get together, we're gonna eat. What is a good life without just get meeting with good friend, share our meal, share our cooking, and taking my fig to go share. Okay. ໝາກສີດາ ໂອ້ ໝາກສີດາວ່າຊັ້ນ ໝາກຈູຈູບີ ເຮົາມີຮັງນົກຢູ່ເທິງຫັ້ນໄດ໋ຫັ້ນ ຮັງນົກຫັ້ນ That's a bird nest, so make sure you don't go too close to it. We don't want to disturb it. ໝາກກະທັນ ອັນນີ້ ຊາງຊີລີ ອັນນີ້ແມ່ນໝາກກະທັນເຊື້ອນີ້ເນາະ. Come on, dear, we don't want to disturb the bird. ເຮົາມີເດີ ຕົ້ນໝາກກະທັນນີ້ ໂຕນີ້ເຮົາຈະຂາຍ 125 ເນາະ. ກະຖັງນີ້ນະ ກໍ 30 ກວ່າດອນແລ້ວນະ ກະຖັງນີ້ ມັນ 25 ກາລອນ 25 ກາລອນ. ມັນມີຫຼາຍເຊື້ອ ເຮົາມີເຈັດສາຍພັນບໍ ໝາກກະທັນເຮົານີ້ເດ້ ເປັນດອກ ເປັນໝາກ ເປັນໝາກຫຼາຍໆ ເຫັນບໍ່? Let's show the, look. ໂຕນີ້ກໍຕົ້ນລະ 100 ເດີນີ້ເດີ ຜູ້ໃດສົນໃຈ. ບໍ່ຕ້ອງໄປເອົາຕົ້ນເບ້ຍນ້ອຍຂອງເຮືອນໃຜມາປູກ ເພາະວ່າເຮົາບໍ່ກາຣັນຕີວ່າສາຍພັນໃດອັນນີ້. ອັນນີ້ເຮົາຮູ້ຈັກແລ້ວເດ້ ສາຍພັນຂອງເຮົານີ້ມີ Honey Jar, GA 866 and Sugar Cane. ອັນນີ້ແມ່ນ Sugar Cane ໂຕນີ້ແມ່ນສາຍພັນດີເນາະ. ອັນນີ້ແມ່ນ Honey Pot. Look at how productive this is. This is Honey Pot and this is Honey Pot too. ອັນໂຕນີ້ແມ່ນຂອງສາຍພັນຂອງຄາລິຟໍເນຍ. ເຮົາບໍ່ຮູ້ໂຕນີ້ ເຮົາເອົາແກ່ນມັນ ເອົາໝາກມັນມາກິນ ແລ້ວເອົາແກ່ນມັນລົງ ມັນ 3 ປີ 3 ປີເດີ ໂຕນີ້ເດີ ມັນໃຫຍ່ແບບນີ້ລະ ໃສ່ຄຸກໍໄດ້ເດີ ໃສ່ຖັງກໍໄດ້ເດີ ໝາກກະທັນນີ້ ບໍ່ແມ່ນວ່າຊິຕ້ອງປູກລົງດິນ ຄັນໃຜມີເນື້ອທີ່ນ້ອຍຫັ້ນນະ ໂຕນີ້ເຮົາຂາຍ 350 ດອນເດີ ຕົ້ນໃຫຍ່ແບບນີ້ ເອົາໄປໄດ້ກິນໂລດ ປີນີ້ໄດ້ກິນ ເຮົາໄດ້ກິນມາຫຼາຍປີລະເດ້ ອັນນີ້ 65 ກາລອນ ນີ້ ໃສ່ແບບນີ້ກໍໄດ້ ເນື້ອທີ່ນ້ອຍ This is another one of sugar cane ເບິ່ງໝາກເດ້ ມັນເປັນເຕັມໝາກນີ້ ເປັນຫຼາຍເດີ ຄັນຢາກເອົາໄປລະຫັ້ນນະ ເອົາໄປໃສ່ຖັງໃຫຍ່ ຄັນມີຖັງໃຫຍ່ຈັ່ງຊີ້ ໄປໃສ່ຖັງໃຫຍ່ ຫຼືເອົາໄປໃສ່ດິນ ເຮົາມີຫຼາຍຊາຍ ເວົ້າກັນເອງເນາະ ຊາຍນ້ອຍຈັ່ງຊັ້ນເຮົາກໍ 35 ດອນຫັ້ນນີ້ຈ້າ ອ່າຮະ ເປັນຫຼາຍ ເຫັນບໍ່ ທ່ານເບິ່ງດູນີ້ ເປັນຫຼາຍ ຂອງເຮົາຫັ້ນ ມັນໄດ້ເປັນປີແລ້ວຫັ້ນນະ ມັນຈະເປັນໂລດ ຂອງພວກນີ້ນີ້ ເຂົາເຈົ້າເອີ້ນວ່າ pineapple guava ມັນຫອມຄື pineapple ແຕ່ວ່າມັນເປັນໝາກສີດາ ມັນຂອງນິວຊີແລນ ຫຼືວ່າຂອງປະເທດບຣາຊິລ If I remember correctly, but for sure it's from New Zealand. It's cold hardy, it's evergreen. ເຂົາເຈົ້າເວົ້າວ່າ if you want to grow this pineapple guava, you have to have different variety for them to cross pollinate or have couple at least of the tree to pollinate. The flower, you can eat it. It smell like pineapple. It's sweet, the flower. Then also, of course, the fruit. ເຮົາມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຕົ້ນ This one is GA 866 ມັນເປັນສາຍພັນຂອງໝາກກະທັນຫັ້ນນະ So this is a late one. The sugar cane right there is early, and honey jar is in the middle. And so when you grow jujube, you have to know which is early, which is late. They're all very productive. So that's what we have. And this one is GA 866 as well. ເຮົາປ່ອຍເດ້ ເຮົາເອົາຕົ້ນມັນຫັ້ນນະ ເອົາມາປູກ ເອົາຕົ້ນຈາກແມ່ມັນຫັ້ນນະມາປູກ ນີ້ Look how productive this is. Amazing. This is this year right there or last year? Just this year we let it go, right? Just this year. Look how tall it gets. This has to be like 10 feet tall, but I don't know about feet. I'm just guesstimate. Eight or nine, right? At least. Look how productive they are. This is pineapple guava as well. We get from nursery. If anybody interested, I don't sell them, but I will tell you where to go get it. You just go to Green Acre in Irving. It's called Green Acre. This one, I think I get it for $75. Yeah, $75. This is nice. You can get a small tree for $35 that they sell in Callaway, small one. But how many years that you're gonna grow them to be this size? You just put in $40, $30, and you get this big, okay? Those are my jujube. ປີນີ້ຕັດລົງໄດ໋ຫັ້ນ ຕັດລົງບັກຫຼາຍໆ ແລ້ວມັນ ແຕ່ລະປີຫັ້ນນະ ປານນີ້ມັນໄດ້ກິນແລ້ວຫັ້ນນະ ປີນີ້ຕັດລົງຫຼາຍ ເຫັນບໍ່ ມັນກຳລັງຂຶ້ນດອກຂຶ້ນຫຍັງ ອັນພວກນີ້ນີ້ແມ່ນປີນີ້ໝົດເດ້ນີ້ Yeah, pan out a little bit there. So this year we cut it, we trim last year, trim it all the way down because it was that tall. Because we have problem harvesting the jujube, and we thought, okay, we don't get to eat that much. We just want to make it shorter. And boom, it came out as tall as last year. Imagine we didn't trim it down, it will be double the width and double the height. So this year, I'm not gonna trim it down because I want a lot of jujube to eat for next year. But sometimes you just have to trim them 'cause they will get out of hand. So ປີນີ້ບໍ່ໄດ້ກິນຫຼາຍດອກ ມັນເປັນໜ້ອຍໆ. ອັນພວກນີ້ນີ້ແມ່ນພວກຈາກງ່າຂອງປີກາຍຫັ້ນນະ ພວກນີ້ນະ ງ່າຂອງປີກາຍ ແຕ່ວ່າງ່າໃໝ່ກຳລັງອອກດອກ ບໍ່ຮູ້ວ່າຊິໄດ້ກິນທັນຫຼືບໍ່ ຍາມໜາວມານີ້. Sugar cane, very sweet. Yeah, you want to bite? You see? ມັນບໍ່ໄດ້ເປັນໂຟມໃດ ຂອງໝາກກະທັນຂອງຢູ່ສວນນີ້ ມັນບໍ່ໄດ້ເປັນໂຟມຈັກອັນ. Sweet and crunchy. ອັນນີ້ແມ່ນຕົ້ນລະ 20 ດອນເດີ ຄັນໃຜຢາກໄດ້ ເຮົາເຮັດໃຫ້. ມັນມີຫຼາຍຕົ້ນຫຼາຍຊະນິດ ຖັງໃຫຍ່ ເຮົາໃສ່ດິນຫຼາຍ ຖັງມັນກະແພງ ແລ້ວເຮົາກະລ້ຽງ ມັນແກ່ແລ້ວຫັ້ນນະ ເຮົາກະເອົາສົມມາສົມຄວນເນາະ. ຄັນຜູ້ໃດສົນໃຈຢາກໄດ້ກະເອົາ ຄັນຜູ້ໃດມີແລ້ວກະໂອເຄ. ບາງຄົນກະບໍ່ມັກໄດ໋ ໝາກກະທັນນີ້ ມັກຕ່າງກັນ. ອັນນີ້ນີ້ແມ່ນຕົ້ນໝາກພລັມ ຫຼືໝາກພີຊ ຫຼືວ່າອາຄຣອສ ບໍ່ຈື່ແລ້ວ. ອັນນີ້ໝາກແຕງເຮົາຊິໄດ້ເອົາລົງແຫຼະ ເພາະວ່າສະປຣິງເກີມັນໂບຣກ ຜົວກະເລີຍບໍ່ທັນໄດ້ແປງສະປຣິງເກີເທື່ອ ໝາກແຕງມັນກະເລີຍບໍ່ງາມບໍ່ຫຍັງຫຼາຍຫັ້ນນະ ຊິໄດ້ເອົາລົງລະ. ແຕ່ລະປີຫັ້ນ ເຮົາໄດ້ເປັນແກັດເປັນແກັດພຸ້ນນະ ໝາກແຕງນີ້. All of this are my figs collection. ມັນມີຫຼາຍຊະນິດຫຼາຍພັນຕ່າງກັນເດີ ໝາກຟິກນີ້ ມັນມີ 3000 variety. I may be wrong, but that's what I heard. ມັນມີສາຍພັນຕ່າງກັນ ຄືໂຕນີ້ແມ່ນບໍ່ ເຂົາເຈົ້າເອີ້ນ Violet de Bordeaux ນີ້ ຄັນປິດແລ້ວຫັ້ນນະ ມັນເປັນຢາງຈັ່ງຊີ້ຢູ່ຫັ້ນ ມັນຍັງບໍ່ສຸກເທື່ອ ມັນຍັງບໍ່ສຸກຄັກເທື່ອ ແຕ່ວ່າມັນກິນໄດ້ລະ. ເຮົາກະປິດເອົາຫົວມັນອອກໜ້ອຍໜຶ່ງ ໂຕທີ່ມັນເປັນຢາງຫັ້ນນະ ມັນບໍ່ໄດ້ເປັນຢາງຫຼາຍດອກ. ຫັ້ນເດ ເຮົາຫົດນ້ຳມື້ເຊົ້າລະ ບໍ່ຕ້ອງລ້າງກະໄດ້. My cameraman ສາຍພັນໂຕນີ້ Violet de Bordeaux. How is it, cameraman? Good. Okay. ໂຕນີ້ this is called Panzhou jujube. Okay. Look how massive this one is. Compare this one, sugar cane. You see how massive this thing is? It looks literally like a plum, a peach size, okay? A small peach size. Look at this in comparison. Panzhou. ຄັນຜູ້ໃດຢາກໄດ້ຕົ້ນແບບນີ້ຫັ້ນນະ ຈອງມາເດີ ຈອງມັນ. ຊິເບິ່ງວ່າລາຄາມັນກະສຸດແລ້ວວ່າຕົ້ນມັນໃຫຍ່ຫຼືນ້ອຍສ່ຳໃດເນາະ. ມັນສຸດແລ້ວເດ້. ເຮົາຈະແບ່ງປັນ ເຮົາຈະ graft. So this one, I will try to graft. So if you want it, pre-order for me. I will cut it and graft it. Okay? This one. This is all, this is second year. Massive tree. I have to support it, otherwise the branch will break. So I have some flower, beautiful flower over there, beautiful flower right here. Love the flower. Also ເຮົາມີ grapes. It's called Razzmatazz, the grape. ເອົາລົງປີນີ້ ໄດ້ເຫັນເຂົາເຈົ້າວ່າ if you live in Texas, this is the grapes that you need to grow. It's seedless. It's forever bearing. So it's continuously bearing fruit. ຜັກອັນນີ້ກໍກິນດີເດີ ມີໄວ້ຄອບຄົວກໍດີ. ອັນນີ້ແມ່ນຕົ້ນໝາກຫຸ່ງເຮົາ. ປູກປີນີ້ໄດ໋ນີ້ ໂຕນີ້ເອົາລົງດິນ ຍາມໜາວມານີ້ມັນກໍຕາຍ ແລ້ວເຮົາກໍບໍ່ສົນໃຈມັນດອກ ປ່ອຍມັນຕາຍ ປີໜ້າເຮົາກໍປູກໃໝ່. That's it. This is our garden tour. Oh, maybe over here. Come over here, dear. So this is my morning walk. My doctor told me to exercise. Well, this is it. This is more than exercise. This is like a job. I got pepper here. This time, my fig are ripening. I'm not picking it yet because I'm gonna pick later to take it to share. We're gonna share the fig with our friend today. This is my morning walk. My roses, my owls keeping the bird away. My pear, I have couple of pear tree. I have Galactic peach. ຕົ້ນນັ້ນ the flat on the bottom. This is, what do they call that? The one that flat on the bottom, the peach. There's a name for it. I forgot. Donut. Oh yeah, donut. Donut peach. Okay. This is another peach tree. ໂຕນີ້ເຊື້ອສາຍພັນມັນນ້ອຍຫັ້ນນະ. They call patio peach this one. That means that it's small stature and small peach. So we just put it here. I like to have variety peach. It needs to be trimmed. Too much leaves and too much branches. So I'm gonna trim it hopefully this morning. And beautiful roses. Oh, and ເຮົາມີໝາກກະທັນກິນສົ້ມເນາະ. It's called Centennial crab apple. ປີນີ້ໝາກນ້ອຍ ໝາກກໍບໍ່ໄດ້ຫຼາຍ ເພາະວ່າປີກາຍນີ້ເຮົາຕັດມັນລົງ ເຮົາບໍ່ຢາກໃຫ້ມັນເປັນຕົ້ນສູງແກງແດງໄປຫັ້ນນະ ກໍເລີຍເອົາຕັດອອກ ມັນກໍບໍ່ໄດ້ຫຼາຍ. We also have banana. ປີກາຍນີ້ໄດ້ກິນເດີ ອັນໝາກປີ ໝາກປີ ໜ່ວຍມັນກໍເປັນ ແຕ່ວ່າໜາວ ແລ້ວມັນກໍຮາດໄປເລີຍຫັ້ນນະ ມັນບໍ່ໃຫຍ່ຫັ້ນນະ. When I moved here 9 years ago, I put in three. One, two, three, and I just keep one. I don't need three of them, so I just keep one. Let's go see the side of the house, the north side. I have some vegetable over there. ອັນນີ້ແມ່ນຫຼັງບ້ານເຮົາເນາະ. ຢູ່ໜ້າບ້ານເຮົາບໍ່ໄດ້ເຮັດຫຍັງໃດ ເພາະວ່າເຮົາຢູ່ເຮືອນເປັນຄຸ້ມເຮືອນເຂົາມີ HOA, so it's pretty restricted what we can put in the front or not. So ຢູ່ໜ້າບ້ານມັນກໍເປັນເຮືອນທຳມະດາ ເຮົາບໍ່ໄດ້ມີຫຍັງຢູ່ໜ້າບ້ານ ມີແຕ່ຕົ້ນໄມ້ສອງຕົ້ນທີ່ວ່າເຂົາອັນນັ້ນ ຕົ້ນໝາກຟິກສອງຕົ້ນຢູ່ໜ້າບ້ານ ເອົາໄວ້ທາງໜ້າ. ອັນນີ້ແມ່ນໝໍ້ນ້ອຍ ບໍ່ໄດ້ຕາຍເດີ ໝໍ້ນ້ອຍນີ້ ເອົາລົງມາປູກນີ້ 4 ປີແລ້ວເດີ ຂຶ້ນທຸກປີ 4 ຫຼື 5 ປີແລ້ວ. ຜູ້ໃດສົນໃຈ ມາເອົາໝໍ້ນ້ອຍ ເອົາໄປບົດຫັ້ນນະ ເຫັນເຂົາເຈົ້າເອົາບົດ ບໍ່ໄດ້ເຮັດ ເຮັດເທື່ອໜຶ່ງກໍເປັນຢູ່ ເອົາໃບມັນໄປບົດ ຄືເຮົາບົດຢານາງຫັ້ນລະ ແລ້ວເຮົາກໍຕອງອອກ ແລ້ວກໍໄປໄວ້ຕູ້ເຢັນເນາະ ມັນກໍເປັນໝໍ້ນ້ອຍ. ອັນນີ້ເຮົາຈະຂາຍເປັນພ້າວ ຜູ້ໃດສົນໃຈ ເຮົາເອົານ້ຳເຫື່ອນ້ຳແຮງເຮົາເຮັດເດ້ ແລ້ວກໍບໍ່ແມ່ນວ່າເຮົາຊິເອົາໃຫ້ແບບທີ່ວ່າປູກແລ້ວເນາະ ຈັກໜ່ອຍ cameraman ຊິມີບັນຫາຫັ້ນນະ ເຮົາປູກແລ້ວເຮົາເອົາໃຫ້ຄົນຟຣີ ຢ່າງໜ້ອຍເຮົາກໍໄດ້ຄ່ານ້ຳຄືນມາ ເອົາພໍມາຈ່າຍຄ່ານ້ຳຊ່ວຍກັນ. ຢ່າເວົ້າຈັ່ງຊັ້ນຈັ່ງຊີ້ໃຫ້ເດີ ເພາະວ່າເຮົາເຮັດມາ ແຄມຣາແມນກໍໄດ້ເຮັດຊ່ວຍໄດ້ຫັ້ນ ລະເອົາໃຫ້ຟຣີນີ້ ຢ້ານເຂົາເຈົ້າບໍ່ພໍໃຈເນາະ. ເອົາຈັ່ງຊັ້ນ ເວົ້າຈັ່ງຊັ້ນແຫຼະ ເວົ້າງາມໆ ບໍ່ແມ່ນຂາຍ ບໍ່ແມ່ນປູກເຄື່ອງຂາຍ. ເຮົາປູກເພື່ອວ່າງາມໃຈເຮົາ ແລະເຮົາບໍ່ໄດ້ກິນ ບໍ່ໄດ້ໃຊ້ ຄົນອື່ນຈະມາເອົາຫັ້ນນະ ກະເອົາຄ່າຫົດນ້ຳຊ່ວຍກັນກໍໄດ້ເນາະ ເອົາງາມໆ ຈັ່ງຊັ້ນຫັ້ນແຫຼະ. ອັນນີ້ແມ່ນບົວລະພາ ແມ່ນໃຜກໍຮູ້ແຫຼະເນາະ basil, sweet basil and this vegetable ຢູ່ໜ້າເຮືອນກໍຫຼາຍໆເດີ້ນີ້. ອັນນີ້ແມ່ນຢູ່ທາງຂ້າງເຮືອນ ເຮົາປູກຢູ່ north side. ອັນນີ້ແມ່ນເດືອນ 7 ລະໄດ໋ນີ້ ມັນຍັງບໍ່ໄດ້ແກ່ ເພາະວ່າເດືອນ 5 ຫັ້ນນະ ເຮົາປາດລົງໝົດ ປາດລົງ ແລ້ວເຮົາກໍຫົດນ້ຳໃໝ່ ມັນກໍຂຶ້ນມາ. ມີຄົນມາກິນຊ່ວຍລະໄດ໋ ມີຄົນຫວຽດນາມມາຊື້ເຮືອນໃໝ່ຢູ່ຫັ້ນ ຂອງເຂົາເຈົ້າ ເຂົາເຈົ້າກໍປູກຢູ່ ມັນບໍ່ງາມ ບໍ່ພໍໄດ້ກິນດອກ. ເຂົາເຈົ້າເຮັດໃໝ່ ຫຼືວ່າເຂົາເຈົ້າບໍ່ຮູ້ຈັກເຮັດກໍບໍ່ຈັກ ຄອບຄົວນັ້ນ. ແລ້ວເທົ່ານັ້ນລູກຊາຍລາວຫັ້ນມາມື້ນັ້ນ ຄິດວ່າ ອ້າວ ຢູ່ໜ້າບ້ານນີ້ມັນເປັນຫຍັງ ມັນເປັນຫວ່າງຈັ່ງຊີ້ນີ້ນະ ປູກຢູ່ໜ້າບ້ານ ວ່າມັນເປັນແມ່ນຫຍັງວ່າຊັ້ນ. ບັດນີ້ເຫັນລາວມາ ລາວວ່າລາວມາຂໍອັນນີ້ແດ່ ກໍເລີຍວ່າ ໂອເຄ ມາເອົາຢູ່ຫຼັງບ້ານ ຫຼັງບ້ານມັນອ່ອນດີ ມື້ນີ້ຊິໄດ້ຕັດແຫຼະນີ້. ອັນນີ້ໄປຊື້ຢູ່ Home Depot ເຂົາເຈົ້າວ່າແມ່ນ kale, purple kale. I bought from Home Depot. I thought, well, okay, my husband like to eat kale, so I bought two plant and I come put in here. This is not kale, this is cabbage. They label it wrong. ອັນນີ້ແມ່ນຜັກຫວານເດີ ຄືໂຊໃຫ້ເບິ່ງຫັ້ນແຫຼະ. That is not kale. ອັນນີ້ເຮັດໃຫ້ neighbor ທາງຂ້າງບ້ານນີ້ ລາວເອົາຄຸໃຫ້ ກໍເລີຍເອົາອັນນີ້ໃສ່ໃຫ້ລາວ ຜັກຫອມລາບ. ອັນນີ້ເຂົາເຈົ້າເອີ້ນວ່າໜໍ່ໄມ້ສະຫວັນຫັ້ນນະ ນີ້ນະ. Here, I'll show you. Right here. See? ໂຕນີ້ມັນບໍ່ໄດ້ເປັນຫົວໃຫຍ່ເທື່ອ ຊິເອົາບ່ອນໜຶ່ງເປັນຫົວໃຫຍ່ໃຫ້ເບິ່ງເດີ. ດິນມັນຕ້ອງອ່ອນໆຫັ້ນນະ. See? ເຫັນບໍ່ນີ້? ໜໍ່ໄມ້ສະຫວັນນີ້ເດ້ ອັນນີ້ຢູ່ນີ້ ຊິໄດ້ເອົາດິນໃໝ່ໃສ່ ຖົມຫຼາຍໆ ໃຫ້ດິນມັນຜົງໆ ມັນມັກດິນຜົງ ຫົວມັນຄ່ອຍໃຫຍ່. ຍາມນີ້ຄືຊິບໍ່ແມ່ນຍາມ ຢ້ານແມ່ນຍາມເດືອນ 10 ເຂົາເຈົ້າ harvest ຫົວມັນຫັ້ນນະ. ອັນນີ້ໜໍ່ໄມ້ສະຫວັນ ເອົານີ້ໄປຕົ້ມກິນ ຫຼືວ່າຍອດອ່ອນມັນໄປກິນເປັນຜັກກໍໄດ້ ເອົາໄປຕົ້ມກິນ. Okay, well, that's all we have back here. This is every day, every morning or evening I come out. ຊິໄດ້ເກັບຜັກພວກນີ້ແຫຼະ. Yep, that's all we have today. Thank you for watching. If you're interested in any of my vegetable or any of my tree, any plant that I have, you may contact me. Some of them I might be able to ship to you. Some of them you have to come pick up for me locally. I'm not able to ship to you, especially the tree that in a big container, there is no way I can ship to you. Or if you want the larger container, you have to bring help. I may not have help, and I cannot help you lift them up or load them to the car. So if you like them, shoot me a message. Those of you that know me, you can call me or text me or private text me. Thank you. Have a blessed day. Bye.